ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກໍຝົນຝອຍເນາະ ຊິໄປຄວັດຖ່ານຊ່ອຍພໍ່ເຖົ້າຄູນເນາະ ໂດຍ. ຄຽດອອກບໍ່ຈັກມື້ແລງເນາະ ຄືນນີ້ກໍຕົກແຮງເດ້ຝົນນະ. ເຂົາກໍໄດ້ນ້ຳໄດ້ໃນ. ສະບາຍດີແມ່ເຖົ້າ ສະບາຍດີພໍ່ເຖົ້າ ສະບາຍດີແມ່ນ້ອງໂຕໂນ່. ຝົນຝອຍນີ້ຄວັດໄດ້ບໍ່? ກິນແລ້ວເຂົ້າເຈົ້ານະ? ແກງປາກິນແລ້ວ ຂ້ອຍເຈົ້າ ກິນເລີຍເດ້. ເຈົ້າກິນເນາະ. ໂດຍ ໂດຍ ເບິ່ງຜູ້ໄປຫາແມ່ເຖົ້າດູ ເພິ່ນເຮັດຫຍັງ. ເພິ່ນປົກ ຝົນຝອຍ ຄືນນີ້ກໍແຮງເຕີບເດ້ຄືນນີ້. ຍັງບໍ່ທັນໄດ້ເມືອເນາະແມ່ເຖົ້າເນາະ. ເຮັດຫຍັງນະ? ສະບາຍດີແມ່ເຖົ້າ ນ້ອງແອນນາ. ສະບາຍດີ. ໜຶ້ງເຂົ້າບໍ່? ເຮັດຫຍັງກິນ? ສະບາຍດີ. ກິນເຂົ້າກັບຫຍັງແມ່ເຖົ້າ? ໄປກິນແກງປາຫັ້ນ. ມັນພໍ່ເຖົ້າຄູນ ມັນຖືເບັດໄດ້. ເອີ ໃສ່ເບັດຖືກປາ. ຖືກປາຄໍໄດ້ຢູ່ໄດ້ກິນ. ເອີ ກໍເລີຍແກງ ກໍເລີຍເອີ້ນເຈົ້າໄປກິນ. ຊົ່ວໂມງຫັ້ນແຫຼະ ມັນຄື ກອງຟືນນະບໍ່ແອນນາ? ກອງຢູ່ ກອງຢູ່. ຝົນຕົກມາກໍເຢັນແດ່ເດ້ເນາະແມ່ເຖົ້າ. ເຢັນແດ່ເດ້ ມື້ນີ້ໄຄແດ່ ໄຄແດ່ເນາະ. ໄຄແດ່ ມັນເຢັນໃນວ່າດິ ເມື່ອຍອີ່ຫຼີລາວວ່າ. ເອີ ຕອນແລງນັ້ນ. ໄປກ້ານຂຽດ ໄປສາກໂຄມແລ້ວກໍໄປກ້ານຂຽດນະ. ໂອ້ ຝົນຕົກມື້ນີ້ແຮງເດ້. ໄດ້ເດ້ ຮ້ອງເລີຍມື້ແລງ. ອອກໄດ້ຂຽດເນາະ. ອອກເລີຍ. ແມວຄູນ ແມວ ແມວ ແມວບ່າວຈຳມ່ຳ ທັງເບິ່ງຝົນນີ້ແຫຼະ. ເອີ ຝົນນີ້ ວ່າຊິໄປຂຸດຫ້ອງນ້ຳໃຫ້ເພິ່ນ. ເດ້ ກໍບໍ່ໄດ້ເດ້. ບໍ່ເຫັນໄປສາກໂຄມເລີຍ ແອນນາ. ຮະ? ຍັງບໍ່ທັນໄດ້ເບິດ. ຄັນເບິດແລ້ວໄປສາກ. ເອີ ເຮົາຍ່າແມ່ນໄປຢືມເຮັດ. ຝົນຕົກເດ້ ລ້າງສັງກະສີແລ້ວມັນ ສອງເທື່ອລະ. ເອີ ລ້າງ. ເອີ ຊຸ່ມມາ. ໄດ້ຈັກລົດລະຟືນນະ? ກໍໄດ້ຟືນສອງລົດ. ເອີ ຕັດເອົາບໍ່ ຫຼືຊື້ເອົາ? ເອີ ແຕ່ຄູນນີ້ເອົາມາເຮີສອງລົດ. ເອີ ລົດລອດເອົາມາລົດໜຶ່ງ ລົດໜຶ່ງເປັນສາມລົດເນາະ. ເປັນສາມລົດ. ຄຶ້ມຢູ່ເດ້ຕອນນີ້. ໂອ້ຍ ມື້ນີ້ຢ້ານມັນ ຄຶ້ມນະ. ຍັງມີຄ່ຳແລ້ວ ບົດມືດໆແລ້ວມື້ນີ້. ມືດແລ້ວ ຕົກກະແທກມື້ນີ້ ຕົກແຮງນີ້ຊິໄດ້ໄປກ້ານອຶ່ງ. ເອີ ອຶ່ງກໍຮ້ອງແລ້ວບັດ. ຂີ້ຕຸ່ນເມືອແລ້ວບໍ່ ຂີ້ຕຸ່ນ? ຍັງ. ອາກາດເຢັນລະໄຄແດ່ເນາະແມ່ເຖົ້າເນາະ. ຄັນຮ້ອນນະເມື່ອຍເດ້. ໝັ່ນກິນນ້ຳຫຼາຍໆເດີ. ຄ່ອຍຈິບ ຄ່ອຍຈິບ ນ້ຳນະກິນຕະຫຼອດ. ນ້ຳກິນເຮົາບໍ່ເວົ້າກິນນະ. ກິນຢາກກິນຢາກຢູ່ຫັ້ນ. ທ່ຽວກິນແຫຼະ ກິນຫຼາຍຊັ້ນມັນກໍຍັງຂາດນ້ຳນະ ເຫັນບໍ່ຄົນ. ຄັນເມື່ອຍອີ່ຫຼີລະໃສ່ນ້ຳເກືອ ຈຶ່ງມີແຮງ. ເຂົ້ານ້ຳເກືອ ນ້ຳເກືອໃສ່ສອງຖົງເລີຍ. ໃສ່ສອງຖົງແລ້ວ. ຄືວ່າແຫຼະ ອາຍຸກໍຫຼາຍຂຶ້ນແລ້ວເນາະແມ່ເຖົ້າ. ແມ່ນ ມັນບໍ່ຄືຜູ້ໜຸ່ມນະ. ຜູ້ໜຸ່ມມື້ຊຸມື້ກໍຍັງເມື່ອຍຄືກັນ. ແມ່ນ ບໍ່ມີໃຜຮູ້ໃຜດອກວ່າ. ແມ່ນ ພະຍາດເນາະ. ເພິ່ນຂວັດແຕ່ເຊົ້າພຸ້ນແຫຼະເນາະ ພໍ່ເຖົ້າເນາະ. ເພິ່ນຂວັດແຕ່ເຊົ້າແລ້ວບໍ່ເນາະ. ຝົນຕົກ ຝົນຕົກ. ງົວກໍມາແຕ່ເດິກກໍດີໄດ໋ງົວ. ແມ່ນນະ. ຢູ່ດີມີແຮງ ຄັນຢາກໄປສາກຄົມກໍໄປເດີແມ່ເຖົ້າເດີ. ເອົ້າ ຫາຍເຈັບຫາຍໄຂ້ຊະ ເຈັບໂຊກໍໃຫ້ໄປໃນປີເກົ່າ. ເຈົ້າຢູ່ດີມີແຮງເບິດຄອບຄົວຫັ້ນລະ. ເບິ່ງໄປຈອບເບິ່ງພໍ່ເຖົ້າຄູນກ່ອນ. ປູໄວ້ບໍ່? ໄວ້ນອນກ້ອງລ່າງບໍ່ ພໍ່ເຖົ້າ? ຢ້ານວ່າຝົນຕົກແຮງກໍໄປລີ້ນອນກ້ອງລ່າງ. ເວົ້າບໍ່ໄດ້ເດ້ ໝາກເຫັບເນາະ. ນອນກ້ອງລ່າງ ລາວຕຽມໄວ້ແລ້ວ. ໂອ້ ໄດ້ປາມາແຕ່ໃສແມ່ເຖົ້າ? ໃສ່ມອງ ກິນໄດ້ໄໝ? ຊື່ນເອົາແລ້ວຜັກເຈົ້າກະເນາະ. ຂ້ອຍວ່າມັນເອົາໄຂ່ໄປກິນ ຂ້ອຍກໍບໍ່ໄປຂາຍກິນ. ຄູນ ອັນນີ້ກໍຄຶ້ມຝົນແຮງຕອນນີ້. ພຸ້ນແມ່ເຖົ້າ ປູກຫຍັງແມ່ເຖົ້າ? ປູກໃນຫຍັງຫັ້ນນະ? ປູກໝາກແປບ. ໝາກແປບ. ປູກອີກ ພໍດີ ປູກໃຫ້ມັນຂຶ້ນ. ປູກໃຫ້ມັນຂຶ້ນແລ້ວມາດິ ທັງໝາກຖົ່ວພູ ເຮົາກໍຢາກປູກຄືກັນ ໄປຕັດອັນ ມັນມີຮົ້ວ ໄປຕັດບໍ່? ບ່າວຜູ້ເຖົ້າໄປເອົາຟືນແລ້ວໄປຕັດຫຼັກຮົ້ວນຳລາວ. ຈັກຍາມໃດຝົນກໍຕົກ. ໃຫ້ມັນຂຶ້ນຕາມຕົ້ນໄມ້ຕົ້ນຕອກເນາະ. ໃຫ້ມັນລາມຂຶ້ນເລີຍ. ນີ້ຜັກອີ່ຕູລາວ. ຫົວສີໄຄໄປຫຼົກເອົາມາປູກອີກນະແມ່ເຖົ້າ. ຫົວສີໄຄນະ ຫົວສີໄຄເຮົາກໍຊື້ນ້ຳເລີຍເດ້. ຊື້ນ້ຳເລີຍ ໄວ້ນຳງົວນຳແບ້ ເຂົາກໍປ່ອຍແບ້ປ່ອຍງົວມາໃສ່. ໂອ້ ເຮັດຮົ້ວອ້ອມໝົດແລ້ວເນາະ ທາງຫຼັງເນາະ. ວ່າຊິເມືອເຊໂນເນາະ ແມ່ນ້ອງໂຕໂນ່ ມາຂຸດຂຸມໃຫ້ເຂົາເບິ່ງດູ ຝົນກໍຍັງມາ ຝົນຕົກລະທາງເມືອບໍ່ໄດ້ ນັ້ນ ຄືບໍ່ໄດ້ ອັນໜ້າຄືດຳບັດນີ້ ຖືກຫຍັງ? ເປັນຫຍັງລະນີ້ນະ? ຮະ? ໜ້າຄືດຳ ໄປຫາທຸຍນັ້ນທຸຍນີ້ ເປື້ອນບໍ່ຫຼາຍໜ້ານະ ຢ່າໂຍມຂ້ອຍເດີ ແມວ ແມວ ພຸ້ນເອີຍ ເບິ່ງກ້ອງອີກ ແມວ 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 ເອົາດັງໆ ລູກ ແມວ ແມວ ຮ້ອງດູຄຸນ ຢ່າໂຍມຂ້ອຍ ຍັງວ່າຂ້ອຍເຈັບ ແມວ ຢູ່ແຕ່ນຳແມ່ເຖົ້າ ຢູ່ກັບແມ່ເຖົ້າເລີຍ ໄປໆມາໆ ເມືອແລ້ວກໍມານອນກອດ ຫູຕັ້ງ ເຫັນຫຍັງຫູຕັ້ງ? ດູແມວ ແມວ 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 ເອົາ ຄືເຮັດຕາເຍີ້ມໆ ເດ້ ເດ້ ຊຸ່ມຊື່ນແລ້ວບັດນີ້ ຮະ? ຍັງບໍ່ທັນໄດ້ໄຕ້ ໂອ້ຍ ໄປເອົາລໍ້ແມ່ເຖົ້າເຮີ້ຍ ເອົາລໍ້ແມ່ເຖົ້າມາໃຫ້ລາວແດ່ ຫຍິບ ອໍ ຄືບໍ່ເອົາມາຢູ່ທາງພາກພີ້ພໍ່ເຖົ້າ? ມັນຕັນທາງ ຜ້າປົກບໍ່? ເອົາຜ້າຢາງປົກ ມັດໃສ່ແລ້ວກໍເໜິ້ງອອກເນາະ ຕອກໄມ້ໃສ່ເນາະ ແລ້ວກໍຍິງມາ ແລ້ວກໍໃສ່ຫຼັກ ມັດໃນສ່ວນນັ້ນສ່ວນນີ້ ແລ້ວກໍເຮັດຫຼັກອອກມາແນວນີ້ ຂຸດໃຫ້ລາວເວີຍ ແລ້ວກໍມຸງບໍ່ ມຸງຜ້າຢາງ ລົມມາກໍໄປເລີຍ ປົກນະ ປົກກໍໄດ້. ເອີ ແບບຈະມັດຢູ່ເທິງ ມັດຢູ່ເທິງລົງມານີ້ບໍ່ຕ້ອງອັນນັ້ນ. ເອີ ປົກເປັນ ເຮົາປົກມັນຊື່ ພໍໄດ້ເຮົາລອດເຂົ້າລອດອອກ ບໍ່ຈະມີ ຕົ້ນໄມ້ ມັນກໍໄຫຼລົງພຸ້ນເນາະ ມັນໂນ່ນເດ້. ເອີ ນີ້ ຕົວນີ້ຄັກເລີຍ ຄືແບບ ເຮັດນະ ເຮັດຮັງລິນເນາະ ເຮັດຮັງລິນແລ້ວຕໍ່ໄປໃສ່ພຸ້ນ ຕໍ່ໄປໃສ່ແທ້ງນ້ຳ. ນັ້ນກ່ອນ ເຮັດເອົາຕົວນັ້ນແຫຼະ ໄດ້ຢູ່ແລ້ວຕົວນັ້ນ. ເຮັດ ເອີ ເຮັດຮັງລິນ ຕົວນີ້ກໍໄດ້ນີ້ ຕໍ່ຈາກຫັ້ນບັດ ຝົນຕົກມັນກໍໄຫຼມາເລີຍ ສະບາຍ. ບໍ່ແລ້ວ. ຫຍິບໃຫ້ລາວແດ່ເຮີ້ຍ. ໄດ້ຈັກສອບແລ້ວພໍ່ເຖົ້າ? ໄດ້ຈັກສອບແລ້ວນີ້? 20 ແລ້ວບໍ່? 20 ໄດ້ 20. ປ້າ ມັນໄດ້ 40-50 ກວ່າ. 40-50 ພຸ້ນແຫຼະ ກອງໃຫຍ່ເດ້ ມີແຕ່ໄມ້ໃຫຍ່ເດ້ ເຫັນບໍ່ ທາງຫຼັງຫັ້ນ. ເອີ. ຄືບໍ່ຈິກອັນນີ້ນະ? ບໍ່ຈິກ ມັນຈະເບິ່ງແມ່ຫັ້ນນະ ຄືຖົງຢາງນີ້. ບໍ່ ອັນນີ້ນີ້ບໍ່ຂາດນີ້. ນີ້ຈິກເບິ່ງແມ່ເຈົ້າ. ເຮົາເຮັດແລ້ວອັນນີ້ຫັ້ນ ຈິກມາໂລດ. ເປືອງເດ້ນະ. ບັດຂາດແລ້ວກະຄ່ອຍລະໄດ້ ມັນຈະຊຸດກະ. ອໍ ມັນໃຫຍ່ໂພດນີ້ນະ. ຖົງຢາງ ຄືຖົງຢາງ. ເອົາ ລາວບໍ່ຢາກຈີກກະຢ່າລາວ ໃຫ້ມັນໃຫຍ່ ແບບເວລາລາວເອົາຂຶ້ນ ຈີກໄດ້ລະຈີກໂລດ ແລ້ວມັນຍືດເດ້. ເອີ ຈີກໂລດ. ແຕ່ເທື່ອເຮົາກໍຈີກອັນນີ້ ເຂົາຈີກເອົາເບິດແລ້ວນີ້. ນ້ອງນາງມາພີ້. ແມ່ນ້ອງໂຕໂນ່ຫຍິບຖ່ານຊ່ອຍພໍ່ເຖົ້າ ຝົນກໍປອກແປກປອກແປກແລ້ວ. ສາກໂຄມໄວ້ເດີ ສາກໂຄມໄວ້ເດີ. ຈີກເຄິ່ງໜຶ່ງຫັ້ນນະ. ຢ່າດຶງແຮງ ດຶງຈະເຈາະ. ໂອ້ ຝົນຕົກກໍຍັງຈົກເນາະ ດິນເນາະ ແກ່ເລີຍ. ເອົາໄປຖົມຊະກ່ອນເນາະ. ຈັກເຂົາເອົາໄປຖົມຢູ່ໃສ. ຕໍ່ໄປອາດຈະໄດ້ເຮັດຖານເຮືອນນີ້. ຄັນພໍ່ເຖົ້າຢູ່. ຄັນພໍ່ເຖົ້າຢູ່ປະຈຳ. ມີຈັກໃຄແນ່ເນາະ. ນີ້ລະພໍ່ເຖົ້າມີຈັກ. ຕັດເອົາໂລດ. ນ້ຳມັນກໍບໍ່ໄດ້ເປືອງປານໃດເດ້ ຈັກ. ໃຫຍ່ໂພດ. ມັນໃຫຍ່ໂພດ ມັນເປືອງ. ເຂັມມັນໃຫຍ່ໂພດ. ເອີ ເຂັມໃຫຍ່. ເບິ່ງດູ ແມ່ນ້ອງໂຕໂນ່ບໍ່ໄດ້ຫຍິບດົນເລີຍ ໄດ້ບໍ່? ຈະເອົາໄປໃສ່ໃນໂຮງຮຽນບໍ່ ພໍ່ເຖົ້າ? ນີ້ໆໆ. ເອີ ໄດ້ສອງໂຕ. ໂອ້ ລົດເພິ່ນທ່ຽວອອກທ່ຽວເຂົ້າ ຝົນຕົກກໍມັນບໍ່ງ່າຍຢູ່ ຝົນບໍ່ຕົກຈະຢູ່ບໍ່ໄດ້ ຂີ້ຝຸ່ນ. ຝົນຕົກມັນຕື່ນຝົນເດ້ພໍ່ເຖົ້າ ກິນໂລດແຫຼະປາ. ຢ່າເຮັດຂອງຂ້ອຍ ເອົາ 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 ເພິ່ນກັບພໍ່ເພິ່ນ. ອີແມວວະເຮີ້ຍ ເອີ ມັງ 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 ມັງ. ຢາກນະ ມັງ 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 ກິນເຂົ້ານີ້ ມັງ ມັງ ພຸ້ນຫາງສີ່ ພຸ້ນບັກສີ່ມາລະ ໄດ້ ໄດ້ມີຫາງ ຈີກເຄິ່ງໜຶ່ງແລ້ວ ແລ້ວໂລດນະ. ບໍ່ໃຫ້ຈີກຫຼາຍ ຈີກເຄິ່ງໜຶ່ງລະພໍ. ຈັກເທົ່າໃດ ບໍ່ແມ່ນ 20,000 ລະບໍ່? ກໍໜຶ່ງ ແນ່ ຂຶ້ນແຫຼະ ຊ່ວງໜຶ່ງຍັງສິບປາຍພັນເນາະເຮີ້ຍ. ບັດນີ້ 20,000 ແຫຼະ 25,000 ແຫຼະ ສອບຖ່ານກໍ 2,000 ແຫຼະ. ບໍ່ໄດ້ພາພວກເຂົາມາຂາຍແຖວເຮືອນແມ່ເຖົ້າຕະໂນເນາະ ສອບ 50. ໂອ້ ໄດ້ຂາຍແລ້ວ ສອບ 50 ເຈົ້າພະ ຮະ ສອບ 50 ຢູ່ໃສ ແຖວເຮືອນແມ່ເຮົາ ເຊໂນ ນ້ຳມັນບໍ່ເປືອງ. ນີ້ ບໍ່ໄດ້ແມ່ນເມືອພຸ້ນ. ເອີ ນີ້ໃກ້ໆນີ້ ຫຼັກ 4 ນີ້ ນະ ທາງເຂົ້າໄປໜອງຜືນີ້ເດ້ ທາງເຂົ້າໄປ ໂອ້ ສອບ 50 50. ໄປຮອດເຮືອນແລ້ວເນາະ. ຍາຍພຸ້ນລະ ສອງສາມສອບ ແລ້ວກໍເອົາສີ່ຫ້າສອບກໍມີ. ໂອ້ ໃກ້ຊິຮອດໜ້າຝົນອັນນີ້ ເຂົາແຮງຊື້ແລ້ວ. ມີຄົນມາ. ເອີ ຝົນມາບໍ່ນີ້ຫະ ປົກກ່ອນເດີ ຄັນຝົນມາແຮງປົກກ່ອນເດີ. ພຸ້ນ ມາແລ້ວ ມາແລ້ວ ເອີ ປົກກ່ອນເນາະ. ຝາກພໍ່ໆແມ່ໆ ເປັນກຳລັງໃຈແມ່ນ້ອງໂຕໂນ່ ພໍ່ເຖົ້າຄູນ ແມ່ເຖົ້າແກ້ວ ແມ່ເຖົ້າຄຳແດ່ເດີ ພໍ່ແມ່ພີ່ນ້ອງ. ໂດຍມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນປ້າວັນເນາະ ທີ່ເຕີມນ້ຳໃຫ້ບ່າວຈຳມ່ຳ ໃຫ້ແມ່ເຖົ້າຄຳ ແລະ ພໍ່ເຖົ້າຄູນ ຊື້ເຂົ້າຊື້ໄຂ່ເນາະ. ຂໍໃຫ້ປ້າເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ລວຍໆເຮັງໆປັງໆເດີ ປ້າເດີ ຢູ່ດີມີແຮງ. ເອົາ ຝາກພໍ່ໆແມ່ໆ ເປັນກຳລັງໃຈໃຫ້ບ່າວຈຳມ່ຳ ກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ປ້າ ຝົນຕົກຫຳ ກຳລັງຫຍິບ ກຳລັງຫຍິບຖ່ານ ຫຍິບກະສອບຖ່ານ. ຝົນມາແລ້ວ ຢູ່ດີມີແຮງເດີ ພໍ່ແມ່ FC ທຸກຄົນເນາະ ເປັນກຳລັງໃຈໃຫ້ບ່າວຈຳມ່ຳແດ່ເດີ. ເອົາ ມານີ້ ເອົາ ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີ ສະບາຍດີ. ເພິ່ນວ່າບັນຍາກາດຝົນມາ ຝົນມາ ຝົນມາ ບ້ານເຕົາຖ່ານ ຝົນຕົກແລ່ນອີກບໍ່ຈັກນີ້ເນາະ. ຫັ້ນເດ້ ກາຍ ແມ່ນອີ່ຫຼີ ຝົນຕົກແລ່ນ.